ຂອງເກົ່າ. ສະບາຍດີເນາະ. ພີ່ນ້ອງບໍ່ໄດ້ພໍ້ກັນແຕ່ດົນເນາະ. ໂດຍ. ຢູ່ເຮືອນຢູ່ຊານຄືເກົ່າຢູ່. ໂດຍ. ນຶກວ່າໄປວຽກໄປງານແດ່ນະ. ຫາກໍມາແຕ່ເວລາ. ຫາກໍມາແຕ່ເວລານີ້. ໂດຍ. ຊຸ່ມເຂົ້າມາຊື່ໆໄດ໋ມື້ນີ້ພີ່ນ້ອງເອີຍ ບໍ່ໄດ້ຄິດວ່າຊິພົບຊິພໍ້ເນາະ. ມາຫານ້ອງຫົວ ອັນເຮືອນນ້ອງຫົວ ແມ່ນ້ອງຫົວເພິ່ນບໍ່ຢູ່ ແມ່ນົມບໍ່ຢູ່ເນາະ. ເຮີ້ຍ ຄືອັນຫຸ່ນດີຂຶ້ນບໍ່ນີ້? ຮະ? ຈ່ອຍແລ້ວ. ຈ່ອຍແລ້ວເນາະ. ໂອ້ ບໍ່ມີຫຼັງຄາ. ໂດຍ. ໂອ້ ອັນເພິ່ນເອົາອັນນີ້ມຸງເອົາຊື່ໆບໍ່? ໂດຍ ເອົາແຜ່ບັດ ເອົາແຜ່ບັດມຸງເອົາຊື່ໆແຫຼະ ມັນຂາດໄປແລ້ວບັດນີ້. ໂດຍ. ເອີຍ ພີ່ນ້ອງເອີຍ ນີ້ເນາະ ບໍ່ມີສັງກະສີໃສ່ ບໍ່ມີສັງກະສີໃສ່ນີ້ກໍພໍໄດ້ຈຸຟືນຈຸໄຟຢູ່ດອກເນາະ. ມຸນ ເພິ່ນມາໄຫວ້ມາຂໍອີ່ຫຍັງຮຽບຮ້ອຍແລ້ວບໍ່? ໂດຍ. ຂະດອງເທົ່າໃດນີ້? ຂະດອງ 30. ໂອ້ ໄດ້ 30 ລ້ານພຸ້ນ. ມີອີ່ຫຍັງແດ່ ມີອີ່ຫຍັງແດ່? ມີຄວາຍ ແລ້ວກະໝູ ແລ້ວກະໄກ່. ໜີປາກເສືອ ພໍ້ຈໍລະເຂ້ຊະບໍ ອັນນີ້ເນາະ ພີ່ນ້ອງເນາະ. ໄປທາງຝັ່ງນັ້ນບໍ່ໄດ້ເນາະ ບ່າວຈັນກໍເລີຍມາທາງຝັ່ງນີ້ພີ່ນ້ອງເອີຍ. ການສັນຈອນທາງນັ້ນກໍຄິດຂັດເນາະ ລໍເປັນ 2 ຊົ່ວໂມງວ່າຊັ້ນພີ່ນ້ອງເອີຍ ກໍເລີຍປິ່ນຫົວລົດລົງມາທາງພີ້ເນາະ. ກະວ່າຊິເຂົ້າມາໝູ່ບ້ານຂອງນ້ອງຫົວນ້ອງຈັນພີ່ນ້ອງເອີຍ ເຂົ້າມາຢ້ຽມຢາມຖາມຂ່າວເບິ່ງທາງຄອບຄົວນ້ອງເພິ່ນກ່ອນເນາະ ເປັນຈັ່ງໃດ ໄດ້ດີມີສຸກແລ້ວບໍ່ພີ່ນ້ອງເອີຍເນາະ. ແມ່ນົມເຮົາເພິ່ນຢູ່ກັນແນວໃດ ມາເພາະວ່າ ໂອ້ຍ ທາງກໍໄດ້ພີ່ນ້ອງເອີຍ ໜີປາກເສືອມຸ້ມປາກຈໍລະເຂ້ເທົ່ານັ້ນແລ້ວ ອັນນີ້ພີ່ນ້ອງເອີຍເນາະ. ອໍ ໂຫດ ໂຫດ ທາງເຂົ້າບ້ານນ້ອງເພິ່ນພີ່ນ້ອງເອີຍ. ອຶບ ເອົາ ພີ່ນ້ອງເອີຍ ເຂົ້າໄປເບິ່ງໄປຊົມແມ່ນົມເບິ່ງກ່ອນເນາະ ເພິ່ນຢູ່ກັນແນວໃດ. ສະບາຍດີ ຢູ່ດີມີແຮງຢູ່ບໍ່ເນາະ? ມາຢ້ຽມມາຢາມຖາມຂ່າວເພິ່ນກ່ອນພີ່ນ້ອງເອີຍ. ສາເຫດທີ່ບ່າວຈັນກັບລົງມາທາງພີ້ແມ່ນມັນອັນນັ້ນພີ່ນ້ອງເອີຍ ລົງມາສັ່ງແຮ່ຊາຍ ຫຼືວ່າດິນບລັອກ ຫຼືວ່າປູນເນາະ ເພາະວ່າທາງນັ້ນເພິ່ນບໍ່ມາສົ່ງພີ່ນ້ອງເອີຍ. ໂອ້ຍ ເນາະ ມັນຈະລາຈອນມັນ ການເດີນທາງມັນຍາກວ່າຊັ້ນ ເພິ່ນວ່າບໍ່ໄຫວແລ້ວວ່າຊັ້ນ ຖ້າເປັນ 3-4 ຊົ່ວໂມງຈັ່ງຊິໄດ້ມາຮອດເຮືອນ ແມ່ນຄວາມເພິ່ນຢູ່ດອກພີ່ນ້ອງເອີຍເນາະ. ອ່ະ ໄປລຸ້ນເບິ່ງນຳກັນພີ່ນ້ອງເອີຍເນາະ. ເສັ້ນທາງເສັ້ນນີ້ກໍທີ່ພວກເຮົາເຄີຍເຂົ້າມາແຕ່ກ່ອນເນາະ ຕອນນີ້ກໍ ໂອ້ໂທ້ ອຶບ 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 ພີ່ນ້ອງເອີຍ ໄປເນາະ ໄປລຸ້ນເບິ່ງເພິ່ນຢູ່ເຮືອນຢູ່ຊານຢູ່ບໍ່ ແມ່ນົມເຮົາ ໄປເນາະ ເຂົ້າເບິ່ງເຂົ້າຊົມພ້ອມກັນພີ່ນ້ອງເອີຍ. ເນາະ ໂອເຄພີ່ນ້ອງເອີຍ ໂທ້ ພາບບັນຍາກາດແບບນີ້ ທາງບ່າວຈັນກໍບໍ່ໄດ້ພາພີ່ພານ້ອງມາຢ້ຽມມາຢາມດົນເຕີບແລ້ວພີ່ນ້ອງເອີຍເນາະ. ກັບໝູ່ບ້ານແກ້ງທອງໃນ ພີ່ນ້ອງເອີຍ ບ້ານຂອງນ້ອງຫົວ ນ້ອງຈັນ ນ້ອງບຸດສະບາຕາຄົມ. ມາເມື່ອກີ້ນີ້ພີ່ນ້ອງເນາະ ເຮືອນນ້ອງຫົວເພິ່ນບໍ່ມີໃຜຢູ່ ອັດປະຕູຕ້ອມມ່ອມຢູ່ພີ່ນ້ອງເອີຍເນາະ ຮ້ອງຫາໃຜກໍບໍ່ມີຄົນຢູ່ເນາະ. ແມ່ນ້ອງຫົວເພິ່ນໄປໄຮ່ແລ້ວວ່າຊັ້ນພີ່ນ້ອງເອີຍເນາະ ກໍເລີຍພາພີ່ພານ້ອງເລີຍລົງມາພີ້ເນາະ ມາຢ້ຽມຢາມຖາມຂ່າວເບິ່ງນ້ອງບຸດສະບາເຮົາກ່ອນພີ່ນ້ອງເອີຍເນາະ. ເປັນຈັ່ງໃດແລ້ວວ່າຊັ້ນພີ່ນ້ອງ ໄດ້ລູກໄດ້ຜົວແລ້ວບໍ່ເນາະ ພີ່ນ້ອງເນາະ ການເປັນຢູ່ຂອງເພິ່ນເປັນແນວໃດວ່າຊັ້ນພີ່ນ້ອງເນາະ. ໄປພີ່ນ້ອງ ເຂົ້າໄປເບິ່ງໄປຊົມນຳກັນເນາະ. ນີ້ພື້ນດິນ ແຜ່ນຫຍ້າຂອງໝູ່ບ້ານເພິ່ນທາງນີ້ພີ່ນ້ອງເອີຍເນາະ. ໂອ້ຍ ພີ້ ຕັດພາບມາທາງພີ້ພີ່ນ້ອງເອີຍເນາະ ພາບເຮືອນຊານຂອງນ້ອງບຸດສະບາເຮົາ. ໂອ້ ເພິ່ນເຮັດອີ່ຫຍັງຢູ່ເດ້ອັນນັ້ນພີ່ນ້ອງເອີຍເນາະ. ຄົນຟືນຄົນໄຟກໍລຸກກຸກກົ້ວຢູ່. ອຸ້ຍ ບໍ່ໄດ້ມາຢ້ຽມມາຢາມເພິ່ນແຕ່ດົນເນາະ. ປ່ຽນແປງອີ່ຫຍັງກໍອັນນີ້ພີ່ນ້ອງເອີຍ ເພິ່ນມີເຮືອນຫຼັງນ້ອຍຢູ່ອີກຫຼັງໜຶ່ງບໍ່ນີ້ເນາະ ຫຼືວ່າແນວໃດ? ນ້ອງບຸດ ໂອ້ຍ ພີ່ນ້ອງເອີຍເນາະ ຍັງຢູ່ໝ່ອງເກົ່າ. ສະບາຍດີເນາະ. ພີ່ນ້ອງບໍ່ໄດ້ພໍ້ກັນແຕ່ດົນເນາະ. ໂດຍ. ຢູ່ເຮືອນຢູ່ຊານຄືເກົ່າຢູ່. ໂດຍ. ນຶກວ່າໄປວຽກໄປງານແດ່ນະ. ຫາກໍມາແຕ່ເວລາ. ຫາກໍມາແຕ່ເວລານີ້. ໂດຍ. ຊຸ່ມເຂົ້າມາຊື່ໆໄດ໋ມື້ນີ້ພີ່ນ້ອງເອີຍ ບໍ່ໄດ້ຄິດວ່າຊິພົບຊິພໍ້ເນາະ. ມາຫານ້ອງຫົວ ອັນເຮືອນນ້ອງຫົວ ແມ່ນ້ອງຫົວເພິ່ນບໍ່ຢູ່ ແມ່ນົມບໍ່ຢູ່ ພີ່ນ້ອງກໍເລີຍລົງມາມື້ນີ້. ກຳລັງຊ່ວຍເຂົ້າ ໃຫ້ນ້ອງເພິ່ນຊ່ວຍເຂົ້າກ່ອນແປັບໜຶ່ງເນາະ. ເຮີ້ຍ ຄືອັນຫຸ່ນດີຂຶ້ນບໍ່ນີ້? ຮະ? ຈ່ອຍແລ້ວ. ຈ່ອຍແລ້ວເນາະ. ໂອ້ ພີ່ນ້ອງເອີຍເນາະ ປ່ຽນຄາບກໍໄດ້ຄົນເຮົານີ້ພີ່ນ້ອງເອີຍເນາະ. ນ້ອງບຸດເຮົາເປັນສີພຽວໆຂຶ້ນບາດນີ້. ໃສຕູ້ພໍ່ໄປໃສ? ໄປຫຼິ້ນ. ໄປຫຼິ້ນແລ້ວ. ໂດຍ. ໂຕ ພີ່ນ້ອງເອີຍເນາະ ກຳລັງຊ່ວຍເຂົ້າຊ່ວຍນ້ຳ. ນີ້ເນາະ ສະແດງວ່ານ້ອງເພິ່ນມາແຕ່ເຮັດວຽກແຕ່ດົນແລ້ວຊັ້ນເນາະ ຕອນທີ່ອ້າຍໄປສົ່ງນະເນາະ. ໂດຍ. ເອົາ ຊ່ວຍເຂົ້າແລ້ວກ່ອນຊິຖາມພີ່ນ້ອງເອີຍ. ມີຫຍັງກິນແລງມື້ນີ້? ມີໜໍ່ໄມ້. ມີແຕ່ໜໍ່ໄມ້. ໄປຫາໜໍ່ໄມ້ແກງແລ້ວກໍເລີຍໜຶ້ງເຂົ້າ. ອ້າຍກິນເຂົ້າແລ້ວ? ຮຽບຮ້ອຍແລ້ວ ຊຸມອ້າຍນະເນາະ. ອ້າຍມາຜູ້ດຽວມື້ນີ້ເນາະ ໂດຍ ບໍ່ມີຜູ້ໃດມານຳເລີຍ. ຊຸ່ມເຂົ້າມາເບິ່ງຊື່ໆ ເພາະວ່າຂ້າມໄປທາງບ້ານດົງພຸ້ນບໍ່ໄດ້ພີ່ນ້ອງ ມັນລົດຕິດແຮງເນາະ ທາງຂາດ ປ້າ ໄປຍາກ ກໍເລີຍແວະເຂົ້າມາທາງນີ້ເບິ່ງກ່ອນມື້ນີ້. ນ້ອງບຸດເພິ່ນປ່ຽນຄາບເລີຍພີ່ນ້ອງເອີຍເນາະ. ຫຸ່ນພຽວຫຸ່ນດີຂຶ້ນເນາະ. ໃສເຮືອນຊານບ້ານຊ່ອງເພິ່ນເນາະ. ໂອ້ ຍັງສະພາບເດີມພີ່ນ້ອງເອີຍເນາະ ທີ່ພວກເຮົາເຮັດໃຫ້ ຍັງບໍ່ໄດ້ມີຫຍັງເພີ່ມເຕີມ. ອັນນີ້ມີຫຍັງສະນ້ອງອັນນີ້? ຊິເຮັດເຮືອນຄົວແຕ່ນັ້ນ ບໍ່ມີຫຼັງຄາ. ໂດຍ. ໂອ້ ອັນເພິ່ນເອົາອັນນີ້ມຸງເອົາຊື່ໆບໍ່? ໂດຍ ເອົາແຜ່ບັດເອົາ. ເອົາແຜ່ບັດມຸງເອົາຊື່ໆແລ້ວມັນຂາດເບິດແລ້ວບັດນີ້. ໂດຍ. ເອີຍ ພີ່ນ້ອງເອີຍ ນີ້ເນາະ ບໍ່ມີສັງກະສີໃສ່ ບໍ່ມີສັງກະສີໃສ່ນີ້ກໍພໍໄດ້ຈຸຟືນຈຸໄຟຢູ່ດອກເນາະ. ເອີຍ ໝຸ່ນອຸ້ຍ ເອີຍ ເນາະ ໝຸ່ນອຸ້ຍຕຸ້ຍ. ໃຜເຮັດຊະນ້ອງອັນນີ້? ທຸກພໍ່ແລ້ວກໍກັບນ້ອງ. ເພິ່ນພາກັນເຮັດບໍ່? ໂດຍ. ມາພີ້ ມາພີ້ ມານັ່ງພີ້ເນາະ. ໂອ້ຍ ເບິ່ງຖາມຂ່າວເບິ່ງແດ່ພີ່ນ້ອງເອີຍ. ນີ້ ບໍ່ມີຫຍັງມາຕ້ອນເນາະ ມີໝີ່ຄືເກົ່າມື້ນີ້ ເນາະ ເອົາໄວ້ຕົ້ມກິນເດີເນາະ. ໂດຍ. ໄປເຮັດອີ່ຫຍັງມານີ້ ໄປລົດຫຸ່ນບໍ່? ບໍ່. ຮະ? ບໍ່ ໄປຢູ່ກັບໃຜເນາະ? ຄືໄດ້ຍິນຂ່າວ ເຂົາບໍ່ບຸນເຂົ້າມາຫາບຸງໜຶ່ງນີ້ ຄືວ່າມີຜູ້ບ່າວຜູ້ແພ້ວມາຂໍມາໄຫວ້ແລ້ວບໍ່? ໂດຍ. ສະແດງວ່າໄປຢູ່ນຳຜົວມານີ້? ບໍ່ ໄປເຮັດວຽກນຳກັນ. ໄປເຮັດວຽກນຳກັນ. ໂດຍ. ໂອ້ ເພິ່ນມາໄຫວ້ມາຂໍອີ່ຫຍັງຮຽບຮ້ອຍແລ້ວບໍ່? ໂດຍ. ຄ່າດອງເທົ່າໃດນີ້? ຄ່າດອງ 30. ໂອ້ ໄດ້ 30 ລ້ານພຸ້ນ. ມີອີ່ຫຍັງແດ່ ມີອີ່ຫຍັງແດ່? ມີຄວາຍ ແລ້ວກະໝູ ແລ້ວກະໄກ່. ຄວາຍໂຕໜຶ່ງ. ໂດຍ. ໝູ ໄກ່ເນາະ ຕາມຮີດຊຸມເຈົ້າຫັ້ນແຫຼະເນາະ. ໂດຍ. ໄດ້ໄປເຮັດວຽກນຳກັນ ໄປໄດ້ຈັກມື້ຈັກເດືອນ ໄປເຮັດວຽກນຳເພິ່ນນີ້? ເດືອນໜຶ່ງ ແລ້ວກະ ພໍ່ໂທວ່າພໍ່ບໍ່ໄດ້ສະບາຍ ກໍເລີຍເມືອຢາມພໍ່ ແລ້ວກໍວ່າຊິໄປອີກມື້ວັນທິດ ມື້ຮື ມື້ອື່ນມື້ຮືນີ້. ໂດຍ. ອໍ ເອົ້າ ນີ້ຕູ້ພໍ່ມາພໍດີ ພໍ່ ໂອ້ ສະບາຍດີ. ສະບາຍດີ. ໂອ້ຍ ໂອ້ຍ ພໍ່ເກືອບຕາຍແລ້ວນີ້. ຮະ ເປັນອີ່ຫຍັງ? ມາຕັນ ຍ່ຽວ ຍ່ຽວບໍ່ອອກ ຍ່ຽວບໍ່ອອກ. ເຈົ້າ. ຫ້ວຍ ເປັນໜິ້ວບໍ່? ບໍ່ໜິ້ວ ເອົ້າ ມັນປົ່ງ ຊີ້ນມັນປົ່ງ ມັນຢາກລູບ. ໂອ້ ອັນເນື້ອ ມີເນື້ອປົ່ງຂຶ້ນມາຕັນຮູຍ່ຽວ. ເຈົ້າ ເຈົ້າ. ຍ່ຽວບໍ່ອອກ. ຍ່ຽວບໍ່ອອກ. ເຮັດຈັ່ງໃດມັນຈັ່ງໄດ້ບາດນີ້? ຈັກແຫຼະ. ໂອ້ ເຮົາໄປກວດ ແພດວ່າຄັນປາດໄດ້ມັນວ່າ ກິນຢາບໍ່ໄດ້ ແຕ່ເຮົາ ເນາະ ກິນຢາດຽວນີ້. ອໍ ກິນຢາ ກິນສະໝຸນໄພເອົາ ກິນບ້ານກິນຫຍັງບໍ່? ຢາພື້ນເມືອງນັ້ນແຫຼະ. ໂອ້ ບໍ່ໄດ້ມາຢ້ຽມແຕ່ເຫິງແຫຼະເນາະ. ວ່າຊິມາອັນ ໄປບໍ່ໄດ້ ຍິນດີນຳນ້ອງບຸດເພິ່ນເນາະ. ເຈົ້າ. ໄດ້ຜົວແລ້ວເນາະ. ໂອ້ ໄດ້ຜົວແລ້ວ. ຜົວໂອ້ ຍາມຫົດເຂົ້າຫົດນ້ຳພຸ້ນຈັ່ງແຕ່ງ. ແລ້ວອັນພຸ້ນແຫຼະ ອັນແລ້ວກ່ຽວເຂົ້າກ່ຽວນ້ຳພຸ້ນແຫຼະເນາະ. ເຈົ້າ. ໂອ້ ເນາະ ຮອດ ລູກມັນເອົາຜົວຮອດດອກ ປັດໄປແຕ່ງນະ. ພໍໄດ້ມາອັນກິນຊີ້ນງົວນຳເນາະ ນ້ອງວຸດເນາະ. ນ້ອງວຸດເພິ່ນນີ້ບໍ່ໄດ້ເຂົ້າອັນຄຣິສຕຽນເດ້ເນາະ. ເຂົ້າບໍ່? ເຂົ້າຄືກັນບໍ່? ເຂົ້າຄືກັນ ແຕ່ບັດເອົາຜົວ ເອົາຜົວມັນອອກ ເພາະວ່າຕ້ອງອອກໄປຢູ່ນຳຜົວເນາະ. ໄປຢູ່ນຳຜົວບໍ່? ໂດຍ ໄປຢູ່ນຳຜົວເຮັດອາຫານ. ຢ້ານຕາຍແລ້ວ. ຄົນບ້ານໃດອັນຜົວເຈົ້າ? ວິລະ ວິລະ ບ້ານເຕາະ. ບ້ານເຕາະ. ໂດຍ. ເມືອງວິລະເນາະ. ອໍ ເປັນຫຍັງເນາະ. ດີໃຈນຳເດີເນາະ ຍິນດີນຳເນາະ. ຂອງຕາຍ. ຜົວ ລູກໄດ້ຜົວບໍ່ຄົງໄດ້ເຮັດແລ້ວຈັ່ງນັ້ນ. ເອົ້າ ເຮັດແລ້ວມັນມາຕັນທາງຍ່ຽວນີ້ແຫຼະ. ໂອ້ ຊ່າງວ່າແທ້ເນາະ ໄດ້ລູກໃພ້ລູກເຂີຍ ກະຢູ່ນຳລູກໃພ້ລູກເຂີຍແລ້ວເວາະ. ມັນດີຍ່ຽວນີ້ດີ. ກາງວັນກະບໍ່ສູ້ປານໃດເຮົາ ມັນຈະຕັນທາງຍ່ຽວນີ້ແຫຼະ. ເນາະ ມີເນື້ອປົ່ງຕັນທໍ່ຍ່ຽວ ເພິ່ນ ທາງຕູ້ພໍ່ເພິ່ນກໍໄດ້ ມັນລູບມາແລ້ວ. ຍັງນ້ອຍນີ້ ຍ່ຽວກໍ ໂອ້ຍ ດົນເນາະ ເພິ່ນຊິສຸດເນາະ ດົນແລ້ວຈັ່ງອອກ. ຊ່າງເປັນແທ້ພີ່ນ້ອງເອີຍເນາະ. ໄປອັນນັ້ນ ຢືມເງິນລ້ານ ເພິ່ນໃຫ້ລ້ານໜຶ່ງ ເຮົາໄປກວດ ໄປກວດຢູ່ເຊໂປນພຸ້ນບໍ່? ເຊໂປນພຸ້ນແຫຼະ. ກວດກໍວ່າປາດພໍ ຄັນໄດ້ເງິນຫຼາຍ ປາດກໍວ່າເທົ່າໃດ ກໍໄດ້ 7 ລ້ານ. ໂອ້ ບໍ່ໄດ້ແລ້ວ ຂອງໄດ້ຕາຍແລ້ວ. ເພິ່ນປາດຢູ່ເຊໂປນນີ້ບໍ່? ເຈົ້າ. ເພິ່ນເວົ້າວ່າ 7 ລ້ານບໍ່? 7 ລ້ານ. 6 ລ້ານ ພຸ້ນແຫຼະ ຊັ້ນຖ້າອັນເອົາເງິນຄ່າດອງ. ໂອ້ຍ ຕາຍຄ່ານັ້ນ. ເອົ້າເນາະ ອັນແລ້ວເຂົ້າແລ້ວນ້ຳນີ້ ເພິ່ນກໍມາແຕ່ງແລ້ວເນາະ. ແຕ່ງເຂົາຕາຍກ່ອນ ແຕ່ງ. ເອົ້າ ຈັ່ງວ່າ ທາງຍ່ຽວແລ້ວແຫຼະ. ເນາະ ຫາເງິນຊ່ອຍກັນຊັ້ນເນາະ ມາຖອກມານັ້ນ ເພິ່ນພາພໍ່ໄປປາດໜິ້ວ ແລະ ປາດອັນນີ້ແຫຼະພີ່ນ້ອງເອີຍ. ຄັນບໍ່ປາດນີ້ ບໍ່ຜ່ານີ້ບໍ່ລອດແລ້ວວ່າຊັ້ນເນາະ ມັນເປັນເນື້ອປົ່ງແລ້ວວ່າຊັ້ນ. ໂອ້ຍ ພີ່ນ້ອງເອີຍເນາະ. ກໍເລີຍໄປຫາໄປກິນເລີຍ. ຊື່ສຽງລຽງນາມເພິ່ນແນວໃດ? ຊື່ຜູ້ເປັນຜົວ? ບິວ. ຊື່ບ່າວອ້າຍບິວ. ໂດຍ. ໃຫຍ່ກວ່າເຈົ້າຈັກປີ? ລາວອາຍຸປະມານ 20 ປາຍປີປະມານນີ້. ເຈົ້າຈັກປີກໍ? 19. 19 ເນາະ ປະມານ 20 ກວ່າເນາະ ຂອງອັນຜູ້ເປັນຜົວເນາະ. ໄປເຮັດວຽກນຳກັນນະ ໄປວຽກຫຍັງ? ວຽກແບບໃດ? ລາວອັນນັ້ນ ລາວສ້າງໄຟ ລາວຕໍ່ໄຟ ແລ້ວກໍຕໍ່ດອກໄຟນຳ. ແຕ່ສ່ວນຂ້ອຍລະເຝົ້າຮ້ານ. ຮ້ານແບບໃດ? ຮ້ານຂາຍເຄື່ອງຂາຍຂອງບໍ່? ໂດຍ ເຂົາອັນນັ້ນຂາຍໝາກດອກໄຟຫຍັງ. ຂາຍເຄື່ອງໃຊ້ໄຟຟ້ານີ້ເນາະ. ໂດຍ ແຕ່ວ່າອັນຜູ້ເປັນຜົວນັ້ນເປັນຊ່າງໄຟ. ໂດຍ. ໂອ້ ດີເດ້. ກິນເຂົ້າລູກ. ຮະ? ກິນເລີຍເຂົ້າ. ໂອ້ ໄດ້ແລ້ວ ໄດ້ແລ້ວ ພໍ່ກິນແລ້ວເນາະ. ມີຫຍັງກິນ ມີໄດ້ບໍ່ ປູປາ? ມີ ບໍ່ໄດ້ໄປຫາ. ມັນບໍ່ສະບາຍໃນໂຕເນາະ. ບໍ່ສະບາຍ. ແຕ່ເກົ່າຍັງພໍຕູ້ພໍ່ເພິ່ນໄປໃສ່ເບັດໃສ່ມອງໄດ້ເດ້ເນາະ. ໄດ້ ແລ້ວກໍມີ ນອນ ຄູ່ເວັນນອນ ອັນນີ້ ເມື່ອຍ ເຮັດອັນນັ້ນ ອາດອດອາດາດຢູ່ ໂອ້ ບໍ່ໄດ້ໄປຢາມເລີຍ. ບໍ່ແມ່ນມັນເນົ່າເບິດແລ້ວບໍ່? ໂອ້ ຊ່ອງອັນນັ້ນຮ້ອນ ຊ່ອງໂຕແລ້ວ ເນົ່າ. ອັນນີ້ກໍເຫິງແລ້ວ ເນາະ ໝູປ່າຖືກໄດ້ຍາມນີ້ເນາະ. ແລ່ນໄດ້ສີ່ໂຕ ໄດ້ແລ່ນ. ພີ່ນ້ອງເອີຍ ມາເກືອບ ອັນ ບໍ່ຈື່ນ້ອງບຸດເພິ່ນກີ້ນີ້ເນາະ ເຫັນເພິ່ນໂຮບລົງເນາະ ຈ່ອຍລົງເນາະ ລູກສາວຈ່ອຍລົງ ໄປເຮັດວຽກໜັກບໍ່ຈັກ ອັນນີ້ບໍ່? ບໍ່ ບໍ່ໜັກປານໃດ. ລົດຫຸ່ນຊື່ໆເນາະ. ໂດຍ ກິນຢາຈ່ອຍ. ກິນຢາຈ່ອຍ. ໂດຍ. ຍັງບໍ່ທັນໄດ້ເອົາລູກເອົາເຕົ້າຕິ? ຍັງ. ກິນຢາຄຸມຢູ່ບໍ່? ໂດຍ. ພີ່ນ້ອງເອີຍເນາະ ຄຸມໄວ້ກ່ອນເດີ ຍັງບໍ່ທັນໄດ້ແຕ່ງໄດ້ຫຍັງກັນຊ້ຳ ຢ່າຟ້າວເອົາລູກເດ້ເນາະ ສັກໜ່ອຍອຸ້ມລູກເຂົ້າພາຂວັນໄດ້ເນາະ ພໍ່ເນາະ. ໃຊ້ລູກຊາຍໄປທາງໃດເບິດແຫຼະ? ຜູ້ໜຶ່ງໄປເວລາ. ເອົ້າ ເຮັດວຽກຄືກັນ. ຫາກໍເມືອແຕ່ວຽງ ແລ້ວກໍໄປຕໍ່ຢູ່ເວລາອີກ. ໝໍກົກຫັ້ນບໍ່? ໂດຍ. ໝໍໃຫຍ່ເນາະ. ຢູ່ໃນເຮືອນນີ້ກໍໃຊ້ສະນ້ອງ ນ້ອງຜູ້ນ້ອຍໆເດ້. ນ້ອງຍ້ອຍບໍ່ ນ້ອງຫຍັງ? ນ້ອງອ້ອຍ. ນ້ອງອ້ອຍ. ເອົ້າ ແມ່ນບໍ່ນະ? ແມ່ນ. ໂອ້ ເພິ່ນຕັດຜົມບໍ່? ຕັດແລ້ວ ເຮົາຫຼາຍ ເນາະ. ພີ້ ພີ້ ມາຈັ່ງໃດມາ. ພີ້ ມາພີ້. ໂອ້ ກັນວ່າຜູ້ຊາຍໄດ້ນະເນາະ. ໂອ້ ເບິ່ງຢູ່ເຮີ້ຍ ໂອ້ ບໍ່ຈື່ຮອດລາວ ເຮົາຫຼາຍໂພດເນາະ. ເບິ່ງຫັ້ນ ພີ້ ມາຢູ່ກາງພີ້. ເນາະ ໂອ້ ໃສ ສະບາຍດີປ້າລຸງຢູ່ ສະບາຍດີ. ໂອ້ ເປັນຜູ້ຊາຍເສີຍບາດນີ້ເຮີ້ຍ ເອື້ອຍຈ່ອຍ ນ້ອງເປັນຜູ້ຊາຍບາດນີ້ເນາະ. ບໍ່ໃຫ້ມີໄດ້ຜົມບາດນີ້ເນາະ ສະເລີຍເດີເນາະ. ອັນນີ້ປົງໃໝ່ອີກ. ໂອ້ ເຮົາຫຼາຍເລີຍ. ເນາະ ຕ້ອງໄດ້ສະອັນຜົມ ຊື້ຢາສະຫົວເດີເນາະ. ມາວ່າຊິແວະ ອັນແມ່ນ້ອງຫົວເພິ່ນບໍ່ມີໃຜຢູ່ ສະໝ້ອຍຢູ່ເນາະ. ເພິ່ນໄປໄຮ່ບໍ່? ແມ່ນ້ອງຫົວໄປໄຮ່ ມື້ວານນີ້ຂ້ອຍໄປສອນ ຂ້ອຍເຫັນລາວໄປອັນນັ້ນ ຢູ່. ໂອ້ຍ ມາກໍຈົ່ມນະ. ຈົ່ມລູກ ຈົ່ມຄິດຮອດບໍ່? ບໍ່ໄດ້ມີໃຜມາຢ້ຽມເພິ່ນຊ່ວງນີ້. ບໍ່ຄ່ອຍໄດ້ມາຫາ ກໍມາແຕ່ພຸ້ນ ໄປເມືອງລ່ອງແຈ້ງພຸ້ນເນາະ ອັນໄປມຸງຄຸນຕິດຖ້ຳພຸ້ນ ເຫັນຮູ້ຢູ່ບໍ່? ໂດຍ. ເຫັນຢູ່ເນາະ. ໄປແລ້ວ. ເບົາບໍ່ຕຽງ ຄລິບເບົາບຸນ ຫາກະລົງມານີ້ ຫາກະແລ້ວດຳນາ ລູກກະຫາກະຂຶ້ນມາເນາະ ຫາກະດຳນາແລ້ວ ທີ່ວ່າຊິຂຶ້ນມາເອົານ້ອງໆເພິ່ນຈັ່ງພີ້ແລ້ວໄປລຳຊ່ອຍເນາະ. ດຳໄດ້ຢູ່ບໍ່ເຈົ້າ? ດຳເປັນຢູ່ບໍ່? ໄດ້ ແລ້ວ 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 ແລ້ວເນາະ. ປີນີ້ແລ້ວ ແລ້ວ ພີ່ນ້ອງ ຈັກແລ້ວພຸ້ນແຫຼະເນາະ ຍາມກ່ຽວຍາມຫຍັງພຸ້ນແຫຼະບາດນີ້. ເປັນນີ້ໄດ້ສະເຂົານ້ອງຫົວນ້ອງຫຍັງເພິ່ນຕິດຕໍ່ຫາກັນຢູ່ບໍ່? ໂດຍ ຕໍ່ ວຽກງານເພິ່ນດີຢູ່ດອກເນາະ. ໂດຍ. ວຽກດີເງິນດີຢູ່ດອກພີ່ນ້ອງເອີຍເນາະ. ທາງບ່າວຈັນບໍ່ໄດ້ທັກບໍ່ໄດ້ຖາມເພິ່ນເລີຍເນາະ ສະໝ້ອຍສະໝິງເລີຍ. ເອົ້າ ມີແຕ່ມື້ເດືອນໃດເພິ່ນຊິມາແຕ່ງ? ເດືອນ 12. ເດືອນ 12 ເພິ່ນຊິຊ່ວງກ່ຽວເຂົ້າເນາະ ກິນເຂົ້າໃໝ່ເລີຍເນາະ. ເຂົາໄດ້ໃຫ້ກໍໄດ້ ພໍບໍ່ໄດ້ເຮັດໃຫ້ ບໍ່ໄດ້ເຂົ້າກິນ. ເປັນນີ້ໄດ້ສະເຂົ້ານ້ຳຄຸມື້ນີ້ນະ ເອົາມາແຕ່ໃສ? ແລະ ບໍ່ມີ ແລ້ວກະນ້ອງເຮັດວຽກ ແລ້ວກະຊື້ ຊື້ນັ້ນແຫຼະກິນ ເນາະ. ໄປເຮັດວຽກແລ້ວກະສົ່ງເງິນມາໃຫ້ພໍ່ເພິ່ນຊື້ໄວ້ເນາະ. ນັ້ນແຫຼະຈ້ະພີ່ນ້ອງເອີຍເນາະ. ເພາະວ່າຕອນນັ້ນກໍ ໂອ້ຍ ເບິດແຕ່ດົນແດ່ເນາະ ບໍ່ໄດ້ມາ ບໍ່ໄດ້ເຫັນກັນແຕ່ດົນນະບໍ່? ດົນແລ້ວ ຮອດແຕ່ບໍ່ 2-3 ເດືອນເນາະ. ຫຼາຍສ່ຳນັ້ນແຫຼະ ເນາະ. ຕັ້ງແຕ່ເຮືອນແລ້ວກໍບໍ່ໄດ້ເຂົ້າມາໃກ້ນ້ອງເພິ່ນເລີຍພີ່ນ້ອງເອີຍເນາະ. ຕັ້ງແຕ່ເຂົານ້ອງຫົວນ້ອງຈັນເພິ່ນໄປເຮັດວຽກເຮັດອັນນັ້ນ ແລ້ວກໍຄິດວ່າເຈົ້າຍັງໄປເຮັດວຽກຢູ່ແຕ່ກີ້ເນາະ. ເຖິງແລ້ວ. ມາແຕ່ດົນແລ້ວ ເປັນຫຍັງຄືມາ? ມາພໍ່ໄຂ້ນີ້ແຫຼະ. ພໍ່ບໍ່ສະບາຍ. ໄປວຽງຈັນໄດ້ບໍ່ເດືອນໜຶ່ງ? ບໍ່ຮອດ. ບໍ່ຮອດເດືອນຊ້ຳ. ບໍ່ຮອດເດືອນ. ມັນເປັນອີ່ໄດ້ງານໜັກບໍ່? ບໍ່ໄດ້ໜັກ ແຕ່ພໍ່ໂທວ່າພໍ່ໄດ້ສະບາຍແລ້ວກໍເມືອ. ເນາະ ບໍ່ໄດ້ ກໍບໍ່ໄດ້ຫັກເງິນເດືອນ ຫົວໜ້າໃຫ້ເຕັມ 3 ລ້ານ ແລ້ວກໍຄ່າຈ້າງລົດໃຫ້ ເຂົາກໍຈ່າຍໃຫ້. ໂອ້ ເນາະ ເພິ່ນໃຈດີແທ້ເນາະ. ໂດຍ ຫາຍາກເດ້ນີ້ພີ່ນ້ອງເອີຍ ເຮັດງານບໍ່ຮອດເດືອນເພິ່ນກໍໃຫ້ເລີຍ ແລ້ວກໍໃຫ້ຄ່າລົດຄ່າລາງມາອີກເນາະ. ໂດຍ ງານຫຍັງ ເຈົ້າໄປເຮັດງານຫຍັງ? ເປັນແມ່ບ້ານ ແລ້ວກໍເອົາເດັກສອງຄົນເຮົາຢູ່. ເນາະ ເປັນນີ້ໄດ້ສະ ລູກຜົວໄປຢູ່ນຳເພິ່ນດີຢູ່ບໍ່? ບໍ່ໄດ້ຮ້າຍ ບໍ່ໄດ້ຕົບໄດ້ຕີຕິເນາະ? ບໍ່. ບໍ່ໄດ້ຢູ່ ບໍ່ໄດ້ຢູ່ຢູ່. ບໍ່ໄດ້ຄ່ອຍຢູ່ນຳກັນເນາະ. ບໍ່ໄດ້ຢູ່ນຳກັນເລີຍ. ເວລາເພິ່ນໄປເຮັດວຽກເຮັດງານຊີ້ເນາະ. ເພິ່ນໄດ້ເງິນເດືອນດີຢູ່ບໍ່ຜົວເຈົ້າ? ເງິນເດືອນປະມານເດືອນໜຶ່ງປະມານ 6 ລ້ານ. ລາວຢູ່ແຕ່ເດືອນ 12. ອໍ ກະອະນາຄົດຜູ້ແທ້ເພິ່ນຊິໄດ້ດີ ເພາະວ່າລາວເປັນຊ່າງໄຟເນາະ ວ່າລາວອັນອອກມາມີທຶນມີຮອນ ແລ້ວກະຫາຊື້ອຸປະກອນ ແລ້ວກະຫາສ້ອມຕາມເຮືອນຄົນ ນີ້ກະສ່ຳຊິເອົາເນາະ. ຊາຄົນໃນບ້ານຂອງອ້າຍລອກ ເພິ່ນຈົບໄຟຟ້າມາແຫຼະ ບໍ່ຕ້ອງຢູ່ເປັນລູກນ້ອງເພິ່ນນະເນາະ ເຮົາມາເຮັດ ຮັບເຮັດນຳເຮືອນນຳຊານຄົນນີ້ນະເນາະ ເຮົາເອີ້ນເອົາເທົ່ານັ້ນເທົ່ານີ້ຊີ້ນະ ໄດ້ດີກວ່າເນາະ. ເອົາ ພີ່ນ້ອງເອີຍເນາະ ເດືອນ 12 ຊິມາຮ່ວມຍິນດີນຳເດີເນາະ. ໄດ້ຂ່າວດີເດ້ນີ້ພີ່ນ້ອງເອີຍ ນ້ອງບຸດເຮົາເນາະ ເພິ່ນໄດ້ຜົວແລ້ວພີ່ນ້ອງເອີຍເນາະ. ອັນນັ້ນເນາະ ເນາະພໍ່ເນາະ ເຈົ້າເຮັດເອງບໍ່? ເຮັດເອງ ບໍ່ມີ ບໍ່ມີສັງກະສີເນາະ. ບໍ່ມີ. ໂອ້ຍ ພີ່ນ້ອງເອີຍ ບໍ່ໄດ້ຈຸຢູ່ຕາລ່າງພີ້ບາດນີ້ເນາະ. ເປັນຈັ່ງໃດ ເຮືອນຊານກະບໍ່ໄດ້ຮຸບບໍ່ໄດ້ຮົ່ວບໍ່ພໍ່? ເຮືອນບໍ່ໄດ້. ສະບາຍເນາະ. ສະບາຍ ນອນສະບາຍ. ບໍ່ມີຫຍັງເປ້ຫຍັງເພເນາະ. ຍັງແຕ່ນ້ຳກິນກັບເຮືອນ ເຮືອນຄົວນີ້ ເຮືອນຄົວນີ້ແຫຼະ. ເນາະ ເຮັດໃຫ້ລູກເຮົາກໍແລ້ວລະ ໄຂ່ແບບນີ້ບໍ່ຄອງເປັນເຮືອນລະ. ຄັນວ່າແຕ່ງແລ້ວເພິ່ນເອົາເມືອຢູ່ນຳເພິ່ນບໍ່ເນາະ? ໂດຍ. ກໍຍັງແຕ່ຜູ້ນີ້ກັບນ້ອງຊາຍນີ້ບັດນີ້ເນາະ ກັບພໍ່ນີ້. ເພິ່ນເນາະ ລູກເຮົາໄປເຮັດງານແລ້ວ ເຮົາສາມຄົນ. ຜູ້ນີ້ແຫຼະພີ່ນ້ອງ ນີ້ກໍໄປ ນ້ອງພຸດກໍໄປ. ຖ້າຜົວໄປເອົາ. ມີແຕ່ລູກຊາຍຫັ້ນເນາະ ມາຢູ່ເຮືອນ. ນ້ອງບຸດກໍໄດ້ເຮືອນໃຫ້ພໍ່ ແລ້ວກໍໄປຢູ່ພຸ້ນ ກໍຂໍໃຫ້ໂຊກດີເດີເນາະ ຂໍໃຫ້ຕັ້ງຫຼັກປັກຖານໄດ້ ຂໍໃຫ້ສ້າງສາເຮັດເຮືອນເຮັດຊານເປັນຂອງຕົວເອງເນາະ. ຢູ່ນຳພໍ່ເຖົ້າ ຢູ່ນຳພໍ່ປູ່ແມ່ຍ່າບໍ່ ຫຼືວ່າອອກເຮືອນເປັນຂອງຕົວເອງ? ລາວມີແຕ່ພໍ່ເຖົ້າແມ່ເຖົ້າ ມີກະມີແຕ່ຫ້າຄົນ. ໂດຍນ້ອງບໍ່ມີຊ້ຳ. ບໍ່ມີ. ໂອ້ ອັນພໍ່ແມ່ເພິ່ນເດ້ຊະ? ພໍ່ແມ່ລາວກໍເສຍແລ້ວ ແຕ່ຜົວຂ້ອຍນີ້ເປັນຄົນລ້ຽງບໍ? ລ້ຽງ ລ້ຽງແຕ່ນ້ອຍ. ໂອ້ ແມ່ນຢູ່ວ່າຢູ່ນຳພໍ່ເຖົ້າແມ່ເຖົ້າຊື່ໆເນາະ. ໂດຍ. ແມ່ລາວເປັນລາວ ພໍ່ລາວເປັນລາວເທິງ. ອ້າວ ຊະພີ່ນ້ອງ ລາວເຮັດວຽກແຕ່ນ້ອຍ. ຈົນອາຍຸ 20 ປາຍປີ ເນາະ. ເອົາ ກະມີແຕ່ພາກັນເຮັດກັນສ້າງເດີຊັ້ນເນາະ. ໄປຢູ່ນຳເພິ່ນກະຂະຫຍັນເຮັດວຽກເຮັດງານໄດ໋ ຢ່າໃຫ້ເພິ່ນເວົ້າໄດ້ເດ້ເດີ. ມື້ວັນທິດນີ້ຊິໄປເນາະ. ໂດຍ. ເບິ່ງຕຸ ວ່າຊິໄປມື້ຮືນີ້ ແຕ່ເຂົາເຈົ້າຍັງບໍ່ອັນນັ້ນ ທາງຢູ່ອັນນັ້ນ ນ້ຳຖ້ວມ. ທາງໄປນີ້. ໂດຍ. ໂອ້ ພີ່ນ້ອງ ທາງເວລາອັນນັ້ນ ເນາະ ຍາກ ຍາກໄດ໋ຊັ້ນນີ້ພີ່ນ້ອງ. ທາງໄປບ້ານດົງນີ້ກໍຍາກ ລົດຕິດເປັນ ໂອ້ ເພື່ອຊິມາໄດ້ນີ້ກໍເປັນ 2 ຊົ່ວໂມງພຸ້ນ ເພື່ອຊິຂ້າມຫາຊຸມເຈົ້າໄດ້ນີ້ເນາະ. ເອົາ ມາກໍບໍ່ມີຫຍັງຕ້ອນ ມີກ່ອງໜຶ່ງ ນຳມາຢ້ຽມມາຢາມຊື່ໆເດີ. ໂດຍ. ມື້ໜ້າມື້ໃນຊິມາຫາອີກເດີ. ໂດຍ. ເນາະ ນ້ອງບຸດສະບາ ພີ່ນ້ອງກັນເນາະ. ຄ່າດອງ 30 ລ້ານພຸ້ນເດີເນາະ ບໍ່ທຳມະດາ. ຈັບຄໍເດີ ຄໍຈະໄປຕາຍກ່ອນເດີ. ເອົ້າ ເຮີ້ຍ ຊ່າງວ່າແທ້ເນາະ. ໂອ້ຍເນາະ ຢູ່ພຸ້ນແຫຼະ ນຳລູກນຳຫຼານພຸ້ນແຫຼະເນາະ ມີຜູ້ດຽວນີ້. ບໍ່ມີພໍ່ແລ້ວ ໃຜຊິລ້ຽງບໍ? ຍ່ຽວແລ້ວ ແລ້ວຕາຍແລ້ວ. ເອົາ ຊັ້ນດຽວວ່າຈັນໄປທາງອື່ນຕໍ່ກ່ອນເດີນ້ອງເດີ ພໍ້ກັນໃໝ່ເດີ. ສະບາຍດີເນາະ ສະບາຍດີ. ບໍ່ເປັນຫຍັງເນາະ ອ້າຍກິນແລ້ວພີ່ນ້ອງເອີຍເນາະ ຫາກິນເອົາເດີຊຸມເຈົ້າເດີເນາະ. ໂອ້ຍ ເບິ່ງຣີວິວເບິ່ງເຮືອນກ່ອນພີ່ນ້ອງ ກ່ອນຊິໄປເນາະ ເປັນນີ້ໃດເບິ່ງຫັ້ນເນາະ. ນ້ອງເພິ່ນໄດ້ແຕ່ເຮືອນພີ່ນ້ອງເອີຍເນາະ ຫ້ອງນ້ຳຫ້ອງໃນບໍ່ມີເນາະ ຫ້ອງຄົວກໍບໍ່ໄດ້ເນາະ ຈູໄຟຢູ່ຕະລຸ່ມຕະລ່າງ ຄອນຟືນອູດ ວ່າແລ້ວວ່າແລ້ວພີ່ນ້ອງເອີຍເນາະ. ເປັນຊົງບ້ານແບບເຮືອນ ແບບດຽວກັບເຮືອນນ້ອງມາຍນ້ອງທາຍນະ ຂະໜາດ 6 ຄູນ 7 ພີ່ນ້ອງເອີຍເນາະ 6 ຄູນ 7 ກະເປັນບ້ານທີ່ເກົ້າຕົ້ນເນາະ ເກົ້າເສົາ ກະພໍດີພໍດີພີ່ນ້ອງເອີຍ ບ້ານຊ່ຳນີ້ເນາະ ກະບໍ່ບານປາຍເນາະ ງົບປະມານແສນກວ່າພີ່ນ້ອງເອີຍເນາະ. ນ້ອງເພິ່ນມີແຜນເຮັດຫ້ອງຄົວຢູ່ ແຕ່ວ່າບໍ່ມີສັງກະສີໃສ່ ໂອ້ ພີ່ນ້ອງເອີຍເນາະ ຖ້າມີສັງກະສີຈັກປະມານຈັກສາມແຜ່ນສີ່ແຜ່ນເນາະ ກໍຄືຊິຈູຟືນຈູໄຟຢູ່ພຸ້ນກໍໄດ້ ອັນນັ້ນພີ່ນ້ອງເອີຍ. ໂອ້ ອ່ະເນາະ ຈັ່ງໃດກໍດຽວຊິເຂົ້າມາຫຼິ້ນມາແອ່ນຳນ້ອງເພິ່ນໃໝ່ອີກເນາະ ມື້ໜ້າມື້ໃນ. ເຂົ້າດອງ 30 ລ້ານ ງົວໂຕໜຶ່ງ ເອີຍ ຄວາຍໂຕໜຶ່ງວ່າຊັ້ນພີ່ນ້ອງເອີຍ ໝູ ໄກ່ວ່າຊັ້ນ ໂອ້ ເນາະ. ໄດ້ຜົວຊ່າງໄຟຟ້າພີ່ນ້ອງເອີຍ ນ້ອງເພິ່ນ ອ່ະເນາະ ກະພໍໄດ້ເດືອນ 12 ກໍມີໂອກາດໄດ້ຂຶ້ນມາ ຊິມາຮ່ວມຍິນດີນຳນ້ອງເພິ່ນໃໝ່ພີ່ນ້ອງເອີຍເນາະ ກັບນ້ອງບຸດສະບາ. ໄປປ້າກ່ອນເດີ ນ້ອງເພິ່ນກິນຢາຈ່ອຍພີ່ນ້ອງເອີຍເນາະ. ໂອ້ ຫຸ່ນດີເດີບາດນີ້ພີ່ນ້ອງເອີຍເນາະ. ໄປ ດຽວເດີນທາງໄປທາງອື່ນຕໍ່ກ່ອນພີ່ນ້ອງເອີຍເນາະ ພົບພໍ້ກັນໃໝ່. ມື້ນີ້ເຂົ້າມາຫານ້ອງເພິ່ນ ຢ້ຽມເບິ່ງພີ່ນ້ອງເອີຍເນາະ. ແມ່ໜຸ່ມເພິ່ນບໍ່ຢູ່ຊ້ຳ ໄປໄຮ່ພີ່ນ້ອງເນາະ. ບັນຍາກາດດີໆ ພີ່ນ້ອງເອີຍເນາະ ຄືເກົ່າເນາະ. ເຫັນແສງແດດແດ່ມື້ນີ້. ໄປເນາະ ຂໍຕົວກ່ອນເດີ ຄລິບນີ້ພີ່ນ້ອງ ພົບເຈີກັນໃໝ່. ສະບາຍດີພີ່ນ້ອງເອີຍເນາະ. ນ້ອງບຸດສະບາ ຕາຄົມ.